ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 25 ມິຖຸນາ ປີ 2026 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ນາຍົກໂອ້ລົມຕໍ່ກອງປະຊຸມສະຫຼຸບວຽກງານ ຮອງວ່າການສຳນັກງານນາຍົກລັດຖະມົນຕີ. ໃນວັນທີ 23 ມິຖຸນານີ້ ທີ່ຫໍປະຊຸມແຫ່ງຊາດ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດພົບປະໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ກອງປະຊຸມສະຫຼຸບວຽກງານໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030 ຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ຫ້ອງການກະຊວງ, ອົງການທຽບເທົ່າ ແລະ ຫ້ອງວ່າການທ້ອງຖິ່ນ, ມີທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກອົງການຈັດຕັ້ງພັກລັດ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ອົງການກວດສອບແຫ່ງລັດ, ປະທານ, ຮອງປະທານຄະນະກຳມະການປົກຄອງທ້ອງຖິ່ນ, ຫົວໜ້າຫ້ອງວ່າການ, ຫົວໜ້າຫ້ອງການກະຊວງ, ອົງການທຽບເທົ່າ, ອົງການປົກຄອງທ້ອງຖິ່ນໃນທົ່ວປະເທດ, ພ້ອມດ້ວຍອະດີດການນຳ ແລະ ພະນັກງານລັດຖະກອນພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີເຂົ້າຮ່ວມ. ທ່ານນາຍົກລັດຖະມົນຕີໄດ້ຕີລາຄາສູງຕໍ່ຜົນສຳເລັດຂອງການດຳເນີນກອງປະຊຸມຄັ້ງນີ້, ພ້ອມທັງຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນໃນພາກພື້ນ ແລະ ສາກົນ, ທິດທາງ ແລະ ຄາດໝາຍລວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ກໍຄືບັນດາໜ້າວຽກຈຸດສຸມ ແລະ ຄາດໝາຍສູ້ຊົນຂອງລັດຖະບານຊຸດທີ 10 ລວມທັງນະໂຍບາຍແກ້ໄຂຄວາມທຸກຍາກຂອງປະຊາຊົນ, ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ການແກ້ໄຂຂໍ້ຄົງຄ້າງຕ່າງໆ. ໃນໂອກາດດຽວກັນນີ້, ທ່ານນາຍົກລັດຖະມົນຕີໄດ້ມີຄຳເຫັນເນັ້ນໜັກຕໍ່ກອງປະຊຸມຕື່ມບາງດ້ານ, ເປັນຕົ້ນ ຄະນະພັກ, ຄະນະນຳຕ້ອງຖືເອົາການນຳພາການເມືອງແນວຄິດຂອງພະນັກງານລັດຖະກອນເປັນບັນຫາສຳຄັນ, ໂດຍຄຳນຶງເຖິງຜົນໄດ້ຜົນເສຍຂອງການປະຕິບັດແນວທາງນະໂຍບາຍຂອງພັກລັດ, ມີສະຕິລະວັງຕົວຕໍ່ກົນອຸບາຍຂອງພວກສັດຕູ, ມີແບບແຜນວິທີເຮັດວຽກ, ໂດຍສະເພາະການຕິດຕາມ, ຊຸກຍູ້ ແລະ ລາຍງານຜົນການຈັດຕັ້ງປະຕິບັດບັນດາມະຕິ, ຄຳສັ່ງ, ແຈ້ງການ, ທິດຊີ້ນຳຂອງຂັ້ນເທິງຢ່າງວ່ອງໄວ ແລະ ທັນການ. ສືບຕໍ່ເອົາໃຈໃສ່ການເປັນເສນາທິການຄົ້ນຄວ້າໃຫ້ຖືກກັບຄວາມເປັນຈິງ, ເພື່ອເຮັດໃຫ້ການຊີ້ນຳ ແລະ ຕົກລົງບັນຫາຂອງການນຳຖືກຕ້ອງ, ແທດຕົວຈິງ ແລະ ສາມາດປະຕິບັດໄດ້. ການຈໍລະຈອນ ແລະ ແກ້ໄຂເອກະສານຕ່າງໆ ຕ້ອງລະອຽດ, ຊັດເຈນ, ວ່ອງໄວ ແລະ ທັນການ, ໂດຍຫັນໄປສູ່ລະບົບທັນສະໄໝ, ຄົ້ນຄວ້າ, ປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ, ຊ່ວຍວຽກການນຳແຕ່ລະຂັ້ນເຄື່ອນໄຫວວຽກງານຢ່າງມີປະສິດທິພາບ, ປະສິດທິຜົນ. ສ້າງ ແລະ ນຳໃຊ້ພະນັກງານຈາກພຶດຕິກຳ ແລະ ຄວາມສາມາດຕົວຈິງ ເພື່ອໃຫ້ກາຍເປັນຊ່ຽວຊານ ແລະ ຊຳນານສະເພາະດ້ານ, ມີນ້ຳໃຈຮັບໃຊ້ປະເທດຊາດ, ຮັບໃຊ້ປະຊາຊົນ, ສຸຂຸມ, ຮອບຄອບ, ມີໄຫວພິບ, ບໍ່ອຸ້ມວຽກ, ບໍ່ປະວຽກໃຫ້ຊັກຊ້າ ແລະ ບໍ່ຮຽກເອົາຜົນປະໂຫຍດສ່ວນຕົວ. ຕ້ອງຮັກສາຄວາມລັບ, ຊື່ສັດ, ບໍລິສຸດ, ກ້າຫານ ແລະ ກົງໄປກົງມາຕໍ່ຄຳເຫັນທີ່ສະເໜີຕໍ່ຂັ້ນເທິງ. ການສະເໜີຕ້ອງພາວະວິໄສ, ໜ້າເຊື່ອຖື, ຕ້ອງມີຄວາມສາມັກຄີ, ເປັນຈິດໜຶ່ງໃຈດຽວ, ມີການແລກປ່ຽນບົດຮຽນ, ຕຳໜິຕິຊົມເຊິ່ງກັນແລະກັນ, ສືບຕໍ່ຍົກລະດັບຄວາມຮູ້ຄວາມສາມາດຂອງພະນັກງານລັດຖະກອນທາງດ້ານທິດສະດີ ແລະ ວິຊາສະເພາະ ເພື່ອຮັບໃຊ້ໜ້າທີ່ການເມືອງຕາມທິດພະນັກງານສືບທອດປ່ຽນແທນແຕ່ລະໄລຍະ. ພ້ອມທັງສັບຊ້ອນຈັດວາງຍົກຍ້າຍພະນັກງານຕາມຄວາມຮຽກຮ້ອງຕ້ອງການຂອງວຽກງານຕົວຈິງ ແລະ ແທດເໝາະກັບຄວາມຮູ້ຄວາມສາມາດວິຊາສະເພາະ, ຜູ້ໜຶ່ງຕ້ອງເຮັດໄດ້ຫຼາຍວຽກ. ນອກນັ້ນ, ທ່ານຍັງໄດ້ເນັ້ນໜັກບາງວຽກງານຕໍ່ອົງການປົກຄອງທ້ອງຖິ່ນ ຄື ໃຫ້ສືບຕໍ່ເປັນເຈົ້າການຈັດຕັ້ງຜັນຂະຫຍາຍບັນດານິຕິກຳຕື່ມ ເປັນຕົ້ນ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຄຳສັ່ງ 11/ນຍ, ຄຳສັ່ງ 15/ນຍ, ຄຳສັ່ງ 40/ນຍ, ມະຕິ 65/ສພຊ ແລະ ອື່ນໆ. ເອົາໃຈໃສ່ຕິດຕາມຊຸກຍູ້, ມີແຜນການ ແລະ ມາດຕະການຕ່າງໆ ຊ່ວຍເຫຼືອປະຊາຊົນໃນທ້ອງຖິ່ນຂອງຕົນໃຫ້ທັນກັບເວລາ ເພື່ອຮັບມືກັບໄພພິບັດ ແລະ ບັນຫາອື່ນທີ່ຈະເກີດຂຶ້ນໃນໄລຍະລະດູຝົນ ກໍຄືລະດູແລ້ງ ເພື່ອບໍ່ໃຫ້ມີຜົນກະທົບຕໍ່ການຜະລິດສິນຄ້າ, ການຄົມມະນາຄົມ ແລະ ອື່ນໆ, ຕິດຕາມກວດກາ ແລະ ຊຸກຍູ້ບັນດາໂຄງການລົງທຶນຢ່າງເປັນປົກກະຕິ, ພ້ອມທັງມີມາດຕະການເດັດຂາດຕໍ່ການລັກລອບຂຸດຄົ້ນຄຳຕົກຄ້ອນ, ລັກລອບຕັດໄມ້, ລ່າສັດ ແລະ ບັນຫາປາກົດການຫຍໍ້ທໍ້ໃນສັງຄົມ. ຄຸ້ມຄອງ ແລະ ຈັດເກັບລາຍຮັບຕ່າງໆໃຫ້ໄດ້ຕາມແຜນ, ຫັນການເກັບລາຍຮັບເຂົ້າສູ່ລະບົບທັນສະໄໝເທື່ອລະກ້າວ ເພື່ອຫຼຸດຜ່ອນການຮົ່ວໄຫຼຂອງງົບປະມານ, ປັບປຸງກົນໄກການປະສານງານກັບກະຊວງ, ອົງການຂອງສູນກາງ ແລະ ສາຍຕັ້ງ ແລະ ສາຍຂວາງ, ທັງມີລະບົບການລາຍງານຂໍ້ທິດຊີ້ນຳຈາກຂັ້ນເທິງຢ່າງເປັນປົກກະຕິ. ກອງປະຊຸມຄະນະປະຈຳສູນກາງແນວລາວສ້າງຊາດເປີດກວ້າງ. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 23 ມິຖຸນານີ້ ທີ່ຫ້ອງປະຊຸມຂອງສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານຄະນະປະຈຳ ພ້ອມດ້ວຍຫົວໜ້າ, ຮອງຫົວໜ້າກົມຂອງສູນກາງແນວລາວສ້າງຊາດເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອແນໃສ່ສະຫຼຸບຕີລາຄາຄືນ ກ່ຽວກັບການຈັດຕັ້ງປະຕິບັດວຽກງານຕ່າງໆທີ່ປິ່ນອ້ອມຂອງສູນກາງແນວລາວສ້າງຊາດໃນໄລຍະຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ສຸມໃສ່ການກະກຽມຄວາມພ້ອມໃນການດຳເນີນກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6. ພ້ອມກັນນີ້, ຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນ, ແລກປ່ຽນ ແລະ ປຶກສາຫາລືຕໍ່ບັນດາວຽກງານທີ່ສຳຄັນຕ່າງໆ ເປັນຕົ້ນແມ່ນວຽກງານບໍລິຫານຫ້ອງການ ແລະ ວຽກງານຈັດຕັ້ງພະນັກງານ ເພື່ອແນໃສ່ປັບປຸງແບບແຜນວິທີເຮັດວຽກຂອງແນວລາວສ້າງຊາດແຕ່ລະຂັ້ນໃຫ້ມີຄວາມເຂັ້ມແຂງຂຶ້ນ. ທ່ານປະທານສູນກາງແນວລາວສ້າງຊາດໄດ້ເນັ້ນໜັກຕໍ່ກອງປະຊຸມຕື່ມວ່າ ໃຫ້ຄະນະນຳຂອງສູນກາງແນວລາວສ້າງຊາດຍົກສູງຄວາມຮັບຜິດຊອບ, ເປັນເຈົ້າການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກພະນັກງານຂອງຕົນກຳແໜ້ນ, ເພີ່ມທະວີຄວາມສາມັກຄີພາຍໃນ ແລະ ຄວາມສາມັກຄີທົ່ວປວງຊົນທັງຊາດ, ຫັນເອົາບັນດານິຕິກຳ, ແຜນງານ, ໂຄງການ ແລະ ກິດຈະກຳເຂົ້າໃນການເຄື່ອນໄຫວວຽກງານຕົວຈິງ ໃຫ້ລວມສູນຕາມຫຼັກການຂອງພັກ, ປັບປຸງກົນໄກການເຄື່ອນໄຫວວຽກງານຂອງແນວລາວສ້າງຊາດ ຫັນເປັນທັນສະໄໝ, ເຊີດຊູຄວາມເປັນແບບຢ່າງ ແລະ ຕັ້ງໜ້າປະຕິບັດໜ້າທີ່ວຽກງານ ເພື່ອເຮັດໃຫ້ວຽກງານແນວລາວສ້າງຊາດມີບາດກ້າວຂຶ້ນໃໝ່ຢ່າງແຂງແຮງ ແລະ ມີປະສິດທິຜົນສູງຂຶ້ນ. ລາວໄຄຢວນບໍ່ແຮ່ມອບເງິນປັບປຸງອະນຸສາວະລີປະທານໄກສອນ ພົມວິຫານ. ບໍລິສັດລາວໄຄຢວນບໍ່ແຮ່ຈຳກັດຜູ້ດຽວ ໄດ້ນຳເງິນຈຳນວນ 4 ຕື້ກີບ ມອບໃຫ້ແຂວງຄຳມ່ວນ ເພື່ອປະກອບສ່ວນອຸປະຖຳໃນການປັບປຸງ ແລະ ສ້ອມແປງສວນອະນຸສາວະລີປະທານໄກສອນ ພົມວິຫານ ຕັ້ງຢູ່ສີ່ແຍກໄຟແດງບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນ. ພິທີມອບຮັບໄດ້ມີຂຶ້ນໃນວັນທີ 23 ມິຖຸນານີ້ ທີ່ຫ້ອງວ່າການແຂວງຄຳມ່ວນ, ກ່າວມອບໂດຍທ່ານ ຫານ ຮຸຍລູ ປະທານບໍລິສັດ ແລະ ກ່າວຮັບໂດຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ມີທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ທ່ານ ຫວ່າງ ເຕີຊວນ ຜູ້ອຳນວຍການບໍລິສັດລາວໄຄຢວນບໍ່ແຮ່ຈຳກັດຜູ້ດຽວ ໄດ້ກ່າວວ່າ ບໍລິສັດມີຄວາມຍິນດີທີ່ໄດ້ປະກອບສ່ວນສະໜັບສະໜູນການພັດທະນາຂອງແຂວງຄຳມ່ວນ ແລະ ຈະສືບຕໍ່ສະໜັບສະໜູນກິດຈະກຳສາທາລະນະປະໂຫຍດ ລວມທັງໂຄງການພັດທະນາຕ່າງໆຂອງແຂວງໃນອະນາຄົດ ເພື່ອຮ່ວມຍົກລະດັບຄຸນນະພາບຊີວິດຂອງປະຊາຊົນ ແລະ ສ້າງຄວາມຈະເລີນໃຫ້ແຂວງຄຳມ່ວນຢ່າງຕໍ່ເນື່ອງ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ໄດ້ກ່າວສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ບໍລິສັດລາວຄາວຢວນບໍ່ແຮ່ຈຳກັດຜູ້ດຽວ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າໃນວຽກງານພັດທະນາຂອງແຂວງ. ການມອບເງິນຄັ້ງນີ້ ນັບວ່າເປັນການປະກອບສ່ວນອັນສຳຄັນທີ່ສຸດຕໍ່ການປັບປຸງພູມິທັດ ແລະ ສະຖານທີ່ສຳຄັນຂອງແຂວງ, ພ້ອມທັງຢືນຢັນວ່າເງິນຈຳນວນດັ່ງກ່າວຈະຖືກນຳໃຊ້ໃຫ້ເກີດປະໂຫຍດສູງສຸດໃນການບູລະນະ ແລະ ພັດທະນາສວນອະນຸສາວະລີປະທານໄກສອນ ພົມວິຫານ ໃຫ້ມີຄວາມສວຍງາມ ແລະ ສົມບູນຍິ່ງຂຶ້ນ. ການສະໜັບສະໜູນໃນຄັ້ງນີ້ບໍ່ພຽງແຕ່ຊ່ວຍຍົກລະດັບພູມິທັດຂອງເມືອງທ່າແຂກ, ແຕ່ຍັງເຮັດໃຫ້ສວນອະນຸສາວະລີແຫ່ງນີ້ກາຍເປັນສວນສາທາລະນະ ແລະ ສະຖານທີ່ພັກຜ່ອນຂອງປະຊາຊົນ, ພ້ອມທັງເປັນຈຸດເດັ່ນດ້ານພູມິທັດຂອງເມືອງທ່າແຂກໃນອະນາຄົດ. ຄາດວ່າການປັບປຸງສະຖານທີ່ດັ່ງກ່າວຈະສຳເລັດກ່ອນວັນຊາດຄົບຮອບ 51 ປີ ຄືວັນທີ 2 ທັນວາ 2026 ທີ່ຈະມາເຖິງນີ້. ເປີດຂະບວນການສົ່ງອອກສົ່ງຜ່ານພືດລະຫວ່າງລາວ-ກຳປູເຈຍ. ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນພັດທະນາ ແຜນຍຸດທະສາດຂອງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ແຜນວາລະແຫ່ງຊາດ ໃຫ້ສຳເລັດຜົນຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ໂດຍສະເພາະແມ່ນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ຕິດພັນກັບຂະແໜງກະສິກຳ ແລະ ສິ່ງແວດລ້ອມ, ໃນວັນທີ 22 ມິຖຸນາຜ່ານມາ ທີ່ທ່າບົກທ່ານາແລ້ງ ນະຄອນຫຼວງວຽງຈັນ ໄດ້ມີພິທີເປີດຂະບວນການສົ່ງອອກສົ່ງຜ່ານພືດ ແລະ ຜະລິດຕະພັນພືດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ, ໂດຍມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ດິດ ທິນາ ລັດຖະມົນຕີກະຊວງກະສິກຳ, ປ່າໄມ້ ແລະ ການປະມົງແຫ່ງລາຊະອານາຈັກກຳປູເຈຍ ທີ່ມີແຂກຖືກເຊີນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ລາຍງານໃຫ້ຮູ້ວ່າ ສຳລັບການສົ່ງອອກພືດໄປລາຊະອານາຈັກກຳປູເຈຍຄັ້ງນີ້ ເປັນຂີດໝາຍໃໝ່ຂອງພັກ ແລະ ລັດຖະບານລາວ ກ່ຽວກັບການຫັນເປັນປະເທດແລນລັອກ ເປັນແລນລິງ ຫັນເອົາທ່າແຮງທີ່ຕັ້ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເຊື່ອມໂຍງກັບພາກພື້ນ ແລະ ສາກົນ. ກະຊວງກະສິກຳ ແລະ ສິ່ງແວດລ້ອມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງກະສິກຳ, ປ່າໄມ້ ແລະ ການປະມົງ ລາຊະອານາຈັກກຳປູເຈຍ ໄດ້ດຳເນີນການເຈລະຈາການສົ່ງອອກສົ່ງຜ່ານພືດໃນຕົ້ນປີນີ້, ໂດຍສະເພາະພວກເຮົາໄດ້ບັນລຸການລົງນາມໃນຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດລະຫວ່າງສອງຝ່າຍ ຈຳນວນ 12 ລາຍການ, ມີຫົກຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ ສຳລັບສົ່ງຜ່ານໝາກຖົ່ວລຽນ, ໝາກລຳໄຍ, ໝາກກ້ວຍ, ໝາກມ່ວງ, ເຂົ້າສານ ແລະ ມັນຕົ້ນ ຈາກລາຊະອານາຈັກກຳປູເຈຍ ໄປຍັງສາທາລະນະລັດປະຊາຊົນຈີນ ແລະ ຫົກຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ ສຳລັບສົ່ງອອກເຂົ້າສານ, ກາເຟ, ບລູເບີຣີ, ໝາກອຶ, ກະຫຼ່ຳ ແລະ ໝາກຂາມ ສົ່ງອອກຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງລາຊະອານາຈັກກຳປູເຈຍ ບົນພື້ນຖານຕ່າງຝ່າຍຕ່າງມີຜົນປະໂຫຍດ ແລະ ສອດຄ່ອງກັບເງື່ອນໄຂການສົ່ງອອກສົ່ງຜ່ານດ້ານສຸຂະອະນາໄມພືດຢ່າງຖືກຕ້ອງຕາມທຸກຂັ້ນຕອນ. ເຊິ່ງໄລຍະຜ່ານມາ ສອງຝ່າຍໄດ້ມີການຄ້າຂາຍພືດຕາມຊາຍແດນຈຳນວນຫຼວງຫຼາຍ, ເຊິ່ງມີມູນຄ່າ 3,671 ໂຕນ, ມູນຄ່າ 4 ລ້ານກວ່າໂດລາ. ອາຊຽນ ສາທາລະນະລັດປະຊາຊົນຈີນ ຢືນຢັນຄືນຄຳໝັ້ນສັນຍາຮ່ວມກັນໃນການຮັດແໜ້ນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ອາຊຽນ ແລະ ສາທາລະນະລັດປະຊາຊົນຈີນ ໄດ້ຢືນຢັນຄືນອີກຄັ້ງໜຶ່ງເຖິງຄຳໝັ້ນສັນຍາຮ່ວມກັນໃນການຮັດແໜ້ນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ການຊຸກຍູ້ການຄົ້ນຄວ້າຮ່ວມກັນ, ການສົ່ງເສີມການແລກປ່ຽນ ແລະ ເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ການຍົກລະດັບການຖ່າຍທອດເຕັກໂນໂລຊີລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ກອງປະຊຸມຄະນະກຳມະການຮ່ວມມືວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສປ ຈີນ ຄັ້ງທີ 13 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 24 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານນາງ ລິນ ຊິນ ຮອງລັດຖະມົນຕີກະຊວງວິທະຍາສາດ ແລະ ເຕັກໂນໂລຊີ ແຫ່ງສາທາລະນະລັດ ປະຊາຊົນຈີນ. ນອກນີ້ຍັງມີຜູ້ແທນຈາກປະເທດສະມາຊິກອາຊຽນ ແລະ ຜູ້ແທນຈາກສາທາລະນະລັດ ປະຊາຊົນຈີນ ຕະຫຼອດຮອດຄູ່ຮ່ວມງານຈາກກອງເລຂາອາຊຽນ ເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດນີ້, ທ່ານ ກິ່ງມະໂນ ພົມມະຫາໄຊ ໄດ້ຕາງໜ້າໃຫ້ແກ່ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືກະຊວງສຶກສາທິການ ແລະ ກິລາ ສະແດງການຕ້ອນຮັບຢ່າງອົບອຸ່ນຕໍ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມຄະນະກຳມະການຮ່ວມມືວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ ສາທາລະນະລັດ ປະຊາຊົນຈີນ ຄັ້ງທີ 13 ໃນຄັ້ງນີ້. ທ່ານໄດ້ກ່າວບາງຕອນວ່າ, ດັ່ງທີ່ບັນດາທ່ານຮັບຊາບດີແລ້ວວ່າ ໃນປີນີ້ ໃນນາມເປັນປະທານກອງປະຊຸມລັດຖະມົນຕີອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 22 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຳນົດເອົາຫົວຂໍ້ການຊຸກຍູ້ແຜນປະຕິບັດງານອາຊຽນ ວ່າດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອອາຊຽນທີ່ເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ. ເຊິ່ງຫົວຂໍ້ດັ່ງກ່າວນີ້ໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຮ່ວມກັນຂອງພວກເຮົາ ໃນການເລັ່ງລັດການພັດທະນາທີ່ຂັບເຄື່ອນດ້ວຍວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ທະວີຄວາມເຂັ້ມແຂງຂອງພາກພື້ນ ແລະ ຮັບປະກັນໃຫ້ອາຊຽນຍັງຄົງມີຄວາມສາມາດໃນການແຂ່ງຂັນໃນຍຸກສະໄໝແຫ່ງການຫັນປ່ຽນທາງດ້ານເຕັກໂນໂລຊີຢ່າງວ່ອງໄວ. ສາທາລະນະລັດປະຊາຊົນຈີນ ໄດ້ເປັນຄູ່ຮ່ວມມືທີ່ເຂັ້ມແຂງ ແລະ ເຊື່ອໝັ້ນໄດ້ສະເໝີມາຂອງອາຊຽນ, ໂດຍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຄົ້ນຄວ້າຮ່ວມກັນ, ການແລກປ່ຽນ ແລະ ເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ການຖ່າຍທອດເຕັກໂນໂລຊີ ແລະ ການຮ່ວມມືຂັບເຄື່ອນດ້ວຍນະວັດຕະກຳ ໃນຂະນະທີ່ພວກເຮົາກຳລັງກ້າວໄປສູ່ການຈັດຕັ້ງປະຕິບັດແຜນປະຕິບັດງານສົກປີ 2026 ຫາ 2035. ກອງປະຊຸມໃນຄັ້ງນີ້ຈຶ່ງຖືເປັນໂອກາດສຳຄັນໃນການທົບທວນຄືນຄວາມຄືບໜ້າ, ກຳນົດຂົງເຂດການຮ່ວມມືໃໝ່ ແລະ ຮັດແໜ້ນຄຳໝັ້ນສັນຍາຮ່ວມກັນ ເພື່ອສ້າງລະບົບນິເວດວິທະຍາ, ເຕັກໂນໂລຊີ ແລະ ນະວັດຕະກຳ ທີ່ມີຄວາມຄ່ອງຕົວ ແລະ ພ້ອມຮັບມືກັບອະນາຄົດ. ຜ່ານການປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນຮ່ວມກັນໃນຫົວຂໍ້ສຳຄັນຕ່າງໆຢ່າງຈິງຈັງ ແລະ ສ້າງສັນ ເປັນເວລາໜຶ່ງຄາບ. ໃນຕອນທ້າຍຂອງກອງປະຊຸມ, ທ່ານ ກິ່ງມະໂນ ພົມມະຫາໄຊ ໄດ້ມີຄຳເຫັນເນັ້ນໜັກຕື່ມວ່າ, ຜ່ານການປຶກສາຫາລືໃນມື້ນີ້ໄດ້ຢືນຢັນຄືນອີກຄັ້ງໜຶ່ງເຖິງຄຳໝັ້ນສັນຍາຮ່ວມກັນຂອງພວກເຮົາ ໃນການຮັດແໜ້ນການຮ່ວມມືດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ, ການຊຸກຍູ້ການຄົ້ນຄວ້າຮ່ວມກັນ, ການສົ່ງເສີມການແລກປ່ຽນ ແລະ ເຄື່ອນຍ້າຍບຸກຄະລາກອນທີ່ມີຄວາມຮູ້ຄວາມສາມາດ ແລະ ການຍົກລະດັບການຖ່າຍທອດເຕັກໂນໂລຊີລະຫວ່າງອາຊຽນ ແລະ ສາທາລະນະລັດປະຊາຊົນຈີນ. ຄວາມພະຍາຍາມເຫຼົ່ານີ້ ຈະມີບົດບາດສຳຄັນໃນການສະໜັບສະໜູນການຈັດຕັ້ງປະຕິບັດແຜນປະຕິບັດງານສົກປີ 2026 ຫາ 2035 ແລະ ໄດ້ຂັບເຄື່ອນການເຕີບໂຕທີ່ນຳພາດ້ວຍນະວັດຕະກຳໃນທົ່ວພາກພື້ນຂອງພວກເຮົາ. ສາທາລະນະລັດປະຊາທິປະໄຕປະຊາຊົນລາວ ຫວັງຢ່າງຍິ່ງວ່າ ຈະໄດ້ສືບຕໍ່ຮ່ວມມືກັບທຸກໆທ່ານໃນການເຮັດວຽກງານຮ່ວມກັນ ເພື່ອສ້າງອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນ ໂດຍຜ່ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ. ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ສົ່ງເສີມການຮ່ວມມືເພື່ອຄວາມກ້າວໜ້າດ້ານພາສາລາວ. ກະຊວງສຶກສາທິການ ແລະ ກິລາແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານ BICUA ໄດ້ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ການເຊື່ອມໂຍງພາສາ, ການສະໜັບສະໜູນການພັດທະນາທັກສະດ້ານພາສາລາວ ແລະ ການຮູ້ໜັງສືຂອງເດັກນ້ອຍ ໃນສະພາບການທີ່ມີຄວາມຫຼາກຫຼາຍພາສາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 24 ມິຖຸນານີ້ ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານນາງ ມະນີລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ທ່ານ ໄມໂຄ ຄາຣີ ເລຂາເອກອັກຄະລັດຖະທູດອົດສະຕາລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາກົມຂອງກະຊວງສຶກສາທິການ ແລະ ກິລາ, ພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ວິທະຍາໄລຄູ, ຄູ, ຜູ້ອຳນວຍການໂຮງຮຽນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ມະໂນລີ ດົງວັນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ມີຄວາມສຳຄັນຫຼາຍ ເພາະຊ່ວຍຮັບປະກັນວ່າເດັກທຸກຄົນ, ລວມທັງເດັກທີ່ບໍ່ເວົ້າພາສາລາວເປັນຫຼັກໃນຄອບຄົວ, ເມື່ອເລີ່ມເຂົ້າໂຮງຮຽນຈະມີໂອກາດທີ່ຈະໄດ້ຮຽນຮູ້, ມີສ່ວນຮ່ວມ ແລະ ປະສົບຜົນສຳເລັດ ນັບແຕ່ເລີ່ມເຂົ້າຮຽນ, ໂດຍສະໜັບສະໜູນເດັກນ້ອຍໃນການໃຫ້ສ້າງພື້ນຖານດ້ານພາສາໃຫ້ເຂັ້ມແຂງຕັ້ງແຕ່ເລີ່ມຕົ້ນເຂົ້າໂຮງຮຽນ. ພວກເຮົາກຳລັງຊ່ວຍສ້າງລະບົບການສຶກສາທີ່ຮຽນຮ່ວມຫຼາຍຂຶ້ນ ແລະ ລົງທຶນໃນຊັບພະຍາກອນມະນຸດເພື່ອອະນາຄົດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ໄມໂຄ ຄາຣີ ໄດ້ກ່າວວ່າ ກອງປະຊຸມຄັ້ງນີ້ໄດ້ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງກະຊວງສຶກສາທິການ ແລະ ກິລາ ແລະ ລັດຖະບານອົດສະຕາລີ ຕໍ່ການສຶກສາແບບຮຽນຮ່ວມ. ການຮຽນຮ່ວມບໍ່ພຽງແຕ່ກ່ຽວກັບການໄດ້ເຂົ້າໂຮງຮຽນເທົ່ານັ້ນ, ແຕ່ຍັງກ່ຽວກັບການຮັບປະກັນວ່າເດັກສາມາດຮຽນຮູ້ໄດ້ຢ່າງແທ້ຈິງເມື່ອຢູ່ໃນໂຮງຮຽນ. ສຳລັບເດັກນ້ອຍທີ່ບໍ່ເວົ້າພາສາລາວເປັນຫຼັກຢູ່ໃນຄອບຄົວ ໃນຕອນເລີ່ມເຂົ້າຮຽນ ແລະ ການສະໜັບສະໜູນດ້ານທັກສະພາສາຕັ້ງແຕ່ເລີ່ມຕົ້ນເຂົ້າຮຽນ ແມ່ນມີຄວາມສຳຄັນຫຼາຍ ເພາະມັນຊ່ວຍໃຫ້ເຂົາເຈົ້າເຂົ້າໃຈການຮຽນ, ສ້າງຄວາມໝັ້ນໃຈ ແລະ ເຮັດໃຫ້ມີໂອກາດທີ່ດີຂຶ້ນໃນການພັດທະນາຕົນເອງ ໃຫ້ສາມາດສຳເລັດການສຶກສາຊັ້ນປະຖົມ. ກອງປະຊຸມຄັ້ງນີ້ຈັດໂດຍສູນຄົ້ນຄວ້າພາສາລາວ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ເຊິ່ງສອດຄ່ອງກັບບຸລິມະສິດແຫ່ງຊາດ ກໍຄືການສົ່ງເສີມການສຶກສາຂັ້ນພື້ນຖານ ໃຫ້ເປັນພື້ນຖານສຳລັບການພັດທະນາຊັບພະຍາກອນມະນຸດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເດັກນ້ອຍຫຼາຍຄົນ, ໂດຍສະເພາະໃນຊຸມຊົນທີ່ຢູ່ຫ່າງໄກສອກຫຼີກ, ເມື່ອເລີ່ມເຂົ້າຮຽນ, ສ່ວນຫຼາຍຍັງບໍ່ສາມາດເວົ້າພາສາລາວທີ່ເປັນພາສາຫຼັກທີ່ໃຊ້ໃນການສອນໄດ້ດີເທື່ອ. ສິ່ງທີ່ເປັນອຸປະສັກຕໍ່ການຮຽນຮູ້ຕັ້ງແຕ່ມື້ທຳອິດຂອງການຮຽນຊັ້ນປະຖົມປີທີ 1 ແລະ ກອງປະຊຸມດັ່ງກ່າວ ຍົກໃຫ້ເຫັນວິທີການປະຕິບັດຕົວຈິງ ເພື່ອຫຼຸດຜ່ອນຊ່ອງວ່າງ ເພື່ອໃຫ້ເດັກສາມາດສ້າງທັກສະການຟັງ, ການເວົ້າ, ການອ່ານ ແລະ ການຂຽນພາສາລາວ, ພ້ອມທັງຍັງຮັກສາພາສາເຜົ່າທີ່ເຂົາເຈົ້າເວົ້າຢູ່ໃນຄອບຄົວ. ກອງປະຊຸມຍັງໄດ້ສະແດງໃຫ້ເຫັນປະສົບການ ແລະ ບົດຮຽນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະເທດເພື່ອນບ້ານ ເຊັ່ນ ຫວຽດນາມ ກ່ຽວກັບຄວາມພ້ອມຂອງໂຮງຮຽນ, ການພັດທະນາພາສາເວົ້າ, ຄວາມພ້ອມຂອງການອ່ານ, ການພັດທະນາວິຊາຊີບຄູ ແລະ ສະພາບແວດລ້ອມການຮຽນຮູ້ທີ່ມີຫຼາຍພາສາ ແລະ ຈຸດເດັ່ນທີ່ສຳຄັນແມ່ນການນຳສະເໜີກ່ຽວກັບການຈັດຕັ້ງປະຕິບັດສື່ການຮຽນການສອນ, ຝຶກເວົ້າພາສາລາວ ແລະ ບົດຮຽນທີ່ຖອດຖອນໄດ້. ໂຄງການຂອງກະຊວງສຶກສາທິການ ແລະ ກິລາ ທີ່ໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານບີຄົວ ເຊິ່ງສະແດງໃຫ້ເຫັນຜົນໄດ້ຮັບທີ່ມຸ່ງຫວັງໃນການຊ່ວຍເຫຼືອເດັກໃນການພັດທະນາທັກສະການເວົ້າທີ່ເຂົາເຈົ້າຕ້ອງມີເພື່ອປະສົບຜົນສຳເລັດໃນໂຮງຮຽນ. ທ່ານ ໄມເຄິລ ຄາວລີ ໄດ້ກ່າວຕື່ມອີກວ່າ ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຄຽງຂ້າງກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມຮ່ວມກັນເພື່ອປັບປຸງດ້ານພາສາ ແລະ ການຮຽນໜັງສືໃນໄວເດັກ. ຄວາມສຳຄັນຂອງວຽກງານນີ້ແມ່ນມີຫຼາຍກວ່າຢູ່ໂຮງຮຽນ. ການຮຽນຮູ້ພື້ນຖານທີ່ເຂັ້ມແຂງໃນໄລຍະເລີ່ມຮຽນ ແມ່ນສິ່ງຈຳເປັນສຳລັບການສ້າງກຳລັງແຮງງານໃນອະນາຄົດທີ່ປະເທດລາວ. ເດັກທີ່ພັດທະນາທັກສະການຮຽນໜັງສື ແລະ ພາສາຕັ້ງແຕ່ໄວເດັກ ມີທ່າອ່ຽງທີ່ຈະສືບຕໍ່ການສຶກສາໃນຂັ້ນຕໍ່ໄປຂອງເຂົາເຈົ້າ ແລະ ສາມາດປະກອບສ່ວນຢ່າງມີປະສິດທິພາບຕໍ່ການພັດທະນາ ແລະ ເສດຖະກິດຂອງປະເທດຊາດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຝຣັ່ງປະສົບກັບຄື້ນຄວາມຮ້ອນທີ່ສຸດໃນຮອບເກືອບ 80 ປີ. ຫ້ອງການອຸຕຸນິຍົມວິທະຍາແຫ່ງຊາດຂອງຝຣັ່ງໄດ້ລາຍງານວ່າ ຝຣັ່ງໄດ້ປະສົບກັບຄື້ນຄວາມຮ້ອນທີ່ສຸດແບບບໍ່ເຄີຍມີມາກ່ອນ ໃນຕອນກາງຄືນວັນທີ 22 ຫາຕອນເຊົ້າຂອງວັນທີ 23 ມິຖຸນາທີ່ຜ່ານມາ, ຊຶ່ງຮ້ອນທີ່ສຸດນັບແຕ່ເລີ່ມມີການບັນທຶກສະຖິຕິອຸຕຸນິຍົມວິທະຍາແຫ່ງຊາດໃນປີ 1947 ໂດຍດັດຊະນີອຸນຫະພູມສະເລ່ຍໃນຕອນກາງຄືນທົ່ວປະເທດ, ເຊິ່ງຄິດໄລ່ຈາກຂໍ້ມູນຂອງສະຖານີອຸຕຸນິຍົມວິທະຍາ 30 ແຫ່ງທົ່ວປະເທດສູງເຖິງ 21.6 ອົງສາ. ບົດລາຍງານຊີ້ໃຫ້ເຫັນວ່າ 54 ແຂວງໃນແຜ່ນດິນຂອງຝຣັ່ງຢູ່ໃຕ້ການແຈ້ງເຕືອນສີແດງ, ເຊິ່ງເປັນລະດັບເຕືອນໄພຂັ້ນສູງສຸດໃນວັນທີ 23 ມິຖຸນາທີ່ຜ່ານມາ, ຂະນະທີ່ອີກ 35 ແຂວງຢູ່ພາຍໃຕ້ການແຈ້ງເຕືອນສີສົ້ມ. ທ່ານ ເຊບາສຕຽນ ເລຄອນນູ ນາຍົກລັດຖະມົນຕີຝຣັ່ງ ໄດ້ເປີດເຜີຍໃນວັນທີ 23 ມິຖຸນາທີ່ຜ່ານມາວ່າ ມີຜູ້ເສຍຊີວິດຈາກການຈົມນ້ຳໃນຝຣັ່ງປະມານ 40 ຄົນ ນັບຕັ້ງແຕ່ວັນທີ 18 ມິຖຸນາທີ່ຜ່ານມາ, ເຊິ່ງສ່ວນໃຫຍ່ແມ່ນໄວໜຸ່ມ, ໂດຍເຈົ້າໜ້າທີ່ໄດ້ລະດົມທີມງານຕອບໂຕ້ວິກິດການ ຮ່ວມກັບກະຊວງເພື່ອຮັບມືກັບຄື້ນຄວາມຮ້ອນໃນຄັ້ງນີ້. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 25 ມິຖຸນາ 2026. ບໍລິເວນຄວາມກົດດັນອາກາດຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ສະພາບອາກາດ, ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 20 ຫາ 27 ອົງສາ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 28 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ. ແຂວງຫຼວງນ້ຳທາ ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 34 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 28 ຫາ 34 ອົງສາ. ພາກໃຕ້ແຂວງຈຳປາສັກ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 17 ຫາ 34 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ. ແຂວງເຊກອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 21 ຫາ 33 ອົງສາ. ແຂວງອັດຕະປື ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 50%, ອຸນຫະພູມສະເລ່ຍລະຫວ່າງ 26 ຫາ 33 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມໂພ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.